ແຂວງຈຳປາສັກ ປາຖະກະຖາວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ວັນທີ 9 ເມສາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ປະຈຳແຂວງຈຳປາສັກ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ວັນທີ 14 ເມສາ ປີ 1955 ຫາ 14 ເມສາ 2025. ພິທີຈັດຂຶ້ນຢູ່ທີ່ສະໂມສອນຂອງແຂວງ ຫຼັກ 4 ນະຄອນປາກເຊ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບົວທອງ ສຸວັນນະສານ ຄະນະປະຈຳພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີທ່ານ ສຸວັນນະຫຼ້າ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ພ້ອມຄະນະບໍລິຫານງານ, ກຳມະການຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງ, ເລຂາ, ຮອງເລຂາຊາວໜຸ່ມ, ພະແນກການກົມກອງ, ສະຖາບັນການສຶກສາອ້ອມຂ້າງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວປະຈຳແຂວງ ໄດ້ຂຶ້ນຜ່ານເອກະສານຫວນຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ຄວາມເປັນມາຂອງຊາດລາວ, ການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ມີຄວາມໝາຍຄວາມສຳຄັນຂອງການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ການເຕີບໃຫຍ່ຂະຫຍາຍຕົວຂອງຄະນະປະຊາຊົນປະຕິວັດລາວໃນແຕ່ລະໄລຍະ, ນັບແຕ່ໄລຍະຕໍ່ສູ້ປົດປ່ອຍປະເທດຊາດ ແຕ່ປີ 1955 ຫາປີ 1975, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແຕ່ປີ 1972 ຫາປີ 1982. ນອກນີ້ຍັງໄດ້ຍົກໃຫ້ເຫັນທິດທາງສືບຕໍ່ການເສີມຂະຫຍາຍມູນເຊື້ອຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ໂອກາດນີ້ ທ່ານ ບົວທອງ ສຸວັນນະສານ ຄະນະປະຈຳພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ກໍໄດ້ມີຄຳເຫັນໂອ້ລົມ ເນື້ອໃນສຳຄັນ ໄດ້ເນັ້ນໜັກໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ເພີ່ມທະວີຄວາມຈົງຮັກພັກດີຕໍ່ພັກ, ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຕ້ອງໄດ້ຍຶດໝັ້ນ ແລະ ປະຕິບັດໜ້າທີ່ຢ່າງຖືກຕ້ອງ ຕາມບັນດາຫຼັກການພື້ນຖານດ້ານການເມືອງ, ການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງຕົນ ເພື່ອຮັບປະກັນຫຼັກການລວມສູນປະຊາທິປະໄຕ, ບຸກຄົນຮັບຜິດຊອບຍາມໃດກໍຕ້ອງຖືສຳຄັນໃນການເສີມຂະຫຍາຍຄວາມສາມັກຄີເປັນເອກະພາບ ບົນພື້ນຖານແນວທາງແຜນນະໂຍບາຍຂອງພັກ ແລະ ເສີມຂະຫຍາຍປະຊາທິປະໄຕໄປຄຽງຄູ່ກັບການປະຕິບັດກົດລະບຽບ ແລະ ລະບອບການດຳເນີນຊີວິດການເມືອງ, ຕຳໜິສົ່ງຂ່າວຊ່ວຍເຫຼືອເຊິ່ງກັນແລະກັນ, ຕ້ອງຍຶດໝັ້ນໄດ້ໃນທາດແທ້ ແລະ ຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ, ປະຊາຊົນ, ຖືການສະໜັບສະໜູນຂອງມະຫາຊົນເປັນສິ່ງສຳຄັນ, ຕັດສິນບົດບາດໃນການຈັດຕັ້ງປະຕິບັດການເຄື່ອນໄຫວຕິດແທດກັບມະຫາຊົນ ເພື່ອຄວາມຢູ່ດີກິນດີຂອງຊາວໜຸ່ມ.